ວຽງຈັນເຊົ້າເມື່ອອາທິດ, ລົມເຢັນພາກຕະຫຼາດທີ່ບໍ່ສະອາດແລ້ວມີຄວາມສົມບູນຂອງຄົນຫຼາຍເຫັນຊີວິດທີ່ທຳລາຍ. ຢູ່ກາງຄວາມຮ້ອນ ມີເດັກນ້ອຍສອງຄົນດັງກັນກ້ອງຂາຍໄປຕາມຫຼາຍແກ່ນປີເມືອງ. ອານູ ດັງຄົນອາຍຸ 7 ປີ ປຸກຕົວເຂົ້າກັບນ້ອງຂອງເຂົາ ບຸນມີ ອາຍຸ 5 ປີ ຂີ່ຂາກັນລາຍການຂາຍນ້ຳກາເຟ ແລະ ສິນຄ້ານ້ອຍຢູ່ກາງຊຸມຊົນທີ່ບໍ່ມີຄວາມສະອາດ. ເດັກສອງຄົນນີ້ຊ່ວຍກັນຫຼາຍ, ແຕ່ຄວາມຍໍ້ຢ້ຽມທີ່ເຂົາພົບເບິ່ງແມ່ຂອງເຂົາ ຍັງເຮັດໃຫ້ເຂົາຮູ້ສຶກນູນອຸ່ນ ແລະ ຫຼາຍຄວາມກະຕືລືນຍິ່ງ. ອານູ ພວກເຮົາຕ້ອງຂາຍນ້ຳເພື່ອຊື້ຢາໃຫ້ແມ່, ເຈົ້າເຂົ້າໃຈບໍ່? ບຸນມີວ່າຢ່າງເກັບຄວາມຫວັງ, ນຳນ້ຳໃຈເຕົາໆ. ອານູພິຈາລະນາຊ່ວຍນ້ອງເຫັນຄວາມຍໍ້ຢ້ຽມ ແລະ ສັກສິດທິຂອງຕົນ, ແລ້ວກ້ອງເອົານ້ຳເອົາເສີມຂອງຕົນມາສ່ອງອຸ່ນໃຈຂອງບຸນມີ. ດື່ມນ້ອຍເທົ່ານີ້ເທົ່າ, ເພາະວ່າພວກເຮົາຕ້ອງຂາຍເພື່ອຊື້ຢາໃຫ້ແມ່, ບຸນມີພິຈາລະນາດ້ວຍຄວາມເລົ່າ ແລະ ຍຸຕິການທີ່ແນ່ນອນ. ຊີວິດຂອງພວກເຂົາບໍ່ຄືກັນງ່າຍ. ນ້ຳຝົນໄດ້ເລີ່ມຕົກໜັກ, ທຳໃຫ້ເດັກສອງຄົນນັ້ນຕ້ອງຫຸ້ມກົວກັນໃນມ້ຽນມື. ບຸນມີຄ້ອງເຂົ້າມາກອງອານູເພື່ອສະແດງຄວາມຫວັງ ແລະ ຄວາມຮັກ, ແຕ່ຄວາມກະຕືລືນກໍບັນທຸກຂອງເຂົາ. ການຂາຍຂອງເດັກສອງຄົນນີ້ບໍ່ໄດ້ງ່າຍ. ຄົນຜູ້ຜ່ານທາງຫາກບໍ່ເຫັນຄວາມໜ້າຮັກ ແລະ ສະອາດຂອງເດັກສອງຄົນ, ນ້ຳໃຈຂອງພວກເຂົາມາຫຼາຍຄວາມຜິດໃນຊີວິດທຸກວັນ. ທຸກມື້, ບຸນມີ ແລະ ອານູຕ້ອງຜ່ານຄວາມຮ້ອນ ແລະ ຄວາມຍໍ້ຢ້ຽມຂອງເຂົາ, ກໍດຳເນີນຊີວິດດ້ວຍຄວາມພະຍາຍາມ ແລະ ຄວາມຍໍ້ຢ້ຽມຢ່າງບໍ່ຄິດໄດ້. ແມ່ຂອງພວກເຂົາ, ຄາມລາ, ຢູ່ທີ່ຕຽມເປັນເດືອນແລ້ວມີຄວາມເຈັບປວດທາງຮ້າຍ, ແຕ່ກໍພາກຊີວິດຂອງເດັກສອງຄົນນີ້ມີຄວາມຍໍ້ຢ້ຽມ ແລະ ຄວາມຫວັງທີ່ຈະພາກທຳໃຫ້ຄວາມຝັນກັບຄວາມຈິງກັນ. ວຽງຈັນຍັງຄວາມຮ້ອນຂອງພາກຕະຫຼາດບໍ່ໄດ້ຫຼຸດເລີຍ, ແຕ່ເດັກນ້ອຍສອງຄົນນີ້ກໍຍັງກ້ອງກັນພາກຮັກຂອງພວກເຂົາ ແລະ ດຳເນີນຊີວິດຕໍ່ໄປ. ພວກເຂົາຮູ້ດີວ່າຄວາມຮັກ ແລະ ຄວາມພະຍາຍາມຂອງພວກເຂົາຈະເປັນພາກສ່ວນທີ່ຈະ. ມື້ຕໍ່ມາ, ອານູ ແລະ ບຸນມີໄດ້ອອກຈາກຊຸມຊົນເພື່ອຂາຍນ້ຳກັບສິນຄ້ານ້ອຍຢ່າງຕໍ່ເນື່ອງ. ກາງທາງທີ່ມີລົດໄປມາຢ່າງວັງວິນຊີດ, ພວກເຂົາໄດ້ເຫັນຊາຍອາຍຸປາຍກະຕິ, ມືກົມສູງສະຕຽງງານ ແລະ ມີພາບລິງການດຳເນີນຊີວິດທີ່ອົບອຸ່ນ. ຊາຍຜູ້ນັ້ນຊື່ຊອມໄຊ, ຂຶ້ນລົດສະເປັດໃນມື້ນັ້ນກ້ອງເຫັນເດັກສອງຄົນຢູ່ກົມທຸກປະສົງ. ອານູ ແລະ ບຸນມີກຸ້ມຕົວເຂົ້າໆເຮັດໃຫ້ຊາຍຜູ້ນັ້ນຕື່ນເຕັ້ນ. ສຸດທີ່ພວກເຮົາມີນ້ຳ ແລະ ຂອງຂາຍນ້ອຍ ຈະຊ່ວຍໃຫ້ແມ່ພວກເຮົາມີເງິນຊື້ຢາໄດ້, ອານູວ່າ, ນຳຄວາມຮັກ ແລະ ຄວາມຮູ້ສຶກຂອງພວກເຂົາໄປຫາຊາຍຜູ້ນັ້ນ. ຊອມໄຊບໍ່ທັນສົນໃຈເດັກສອງຄົນ, ແຕ່ຄວາມຮັກຂອງບຸນມີ ແລະ ຄວາມຊື່ສຸດແມ່ນຫຼັກເຮັດໃຫ້ຊາຍຜູ້ນັ້ນຢຸດຢືນ. ຄຳຮ້ອງຂອງເດັກຊ່ວຍໃຫ້ຊາຍຄິດກ່ອນການຈັບຕົວ. ດື່ມນ້ຳນ້ອຍເທົ່ານີ້ເທົ່າ, ເພາະພວກເຮົາຂາຍເພື່ອແມ່, ບຸນມີວ່າຢ່າງຮັກສາຄວາມພະຍາຍາມ. ແຕ່ຄວາມຈິງຄືວ່າຊາຍຜູ້ນັ້ນກໍມີຄວາມກະຕືລືນເຫັນເດັກສອງຄົນໜ້າຮັກແຕ່ບໍ່ຮັບຮູ້ວ່າເຂົາຄວນເຮັດຫຍັງ. ຊອມໄຊຕື່ນເຕັ້ນແຕ່ພາບພວກເຂົາ ແລະ ຄວາມຮັກທີ່ແມ່ມີຕໍ່ພວກເຂົາ. ຊາຍຄິດທີ່ຈະຊ່ວຍສະຫຼອງຊີວິດເດັກສອງຄົນ ແລະ ຕັດສິນຈະຊ່ວຍພວກເຂົາເພື່ອຄວາມຝັນ. ຊາຍຕັດສິນຮັບຊອບຊີວິດເດັກສອງຄົນ, ຈະຊ່ວຍເຮັດໃຫ້ມີເງິນໃນມື້ນັ້ນ, ນີ້ແມ່ນຕົ້ນຕອນຂອງຄວາມປ່ຽນແປງທີ່ຈະມາ. ອານູ ແລະ ບຸນມີຕື່ນເຕັ້ນ ແລະ ກະຕືລືນ, ແຕ່ພວກເຂົາຮູ້ດີວ່າຊາຍຄົນນີ້ມີພາລະກິດຫຼາຍກ່ອນທີ່ຈະເປັນສ່ວນສຳຄັນໃນຊີວິດຂອງພວກເຂົາ. ພາກວຽກຄືນ, ຊາຍຄົນນີ້ຮັບໃຈວ່າພາບອານູ ແລະ ບຸນມີ ແມ່ນຄວາມຮັກທີ່ບໍ່ມີໃຜສາມາດປ່ຽນແປງໄດ້. ນັ້ນເປັນເປົ້າໝາຍ ແລະ ເປັນສາຍເລື່ອງທີ່ຈະປ່ຽນແປງຊີວິດຂອງພວກເຂົາໃນອະນາຄົດ. ຄວາມຄິດ ແລະ ຄວາມຮູ້ສຶກທີ່ສອງຝ່າຍ ແລະ ການກະຕືລືນຂອງຊາຍຄົນ ເຮັດໃຫ້ຄວາມຫວັງມາຢູ່ໜ້າ. ຊາຍເລີຍຕັດສິນຈະຊ່ວຍເຮັດໃຫ້ມີເງິນພາຍໃນມື້ນັ້ນ ແລະ ເປັນແນວທາງທີ່ຈະນຳຄວາມຝັນຂອງພວກເຂົາໄປສູ່ຄວາມຈິງ. ແຕ່ການຕັດສິນໜ້ານັ້ນບໍ່ໄດ້ທຳໃຫ້ພາບຊີວິດທີ່ຍາກຈົນຂອງພວກເຂົາຈຶ່ງຫຼຸດ. ຄວາມທ້າທາຍ, ຄວາມກະຕືລືນ ແລະ ຄວາມຍາກດີຂອງຊາຍຄົນຈະເປັນຄວາມສຳຄັນທີ່ຈະນຳໃຫ້ພວກເຂົາຜ່ານຄວາມຍາກຈົນ ແລະ ເຮັດໃຫ້ມີຄວາມຫວັງເກີນໄປ. ມື້ຕໍ່ມາ, ອານູ ແລະ ບຸນມີໄດ້ເລີ່ມອອກຂາຍນ້ຳ ແລະ ຂອງນ້ອຍ ຢູ່ກາງສາວັດທີ່ຄວາມສຸກກ້ອງຫຼາຍ. ສວນກາງລົງປາກທາງມີຄົນຢູ່ຄວາມຈິງຊື່ສຳຄັນຂອງພວກເຂົາ, ທຸກຄົນຜ່ານມາ ແລະ ມັກຈະເຫັນເດັກສອງຄົນນັ້ນ, ເຮັດໃຫ້ຄວາມຮູ້ສຶກອ່ອນອົງເດັກນ້ອຍເກີນໄປ. ໃນວັນນັ້ນ, ພວກເຂົາຕັດສິນເຂົ້າໄປຢູ່ຮ້ານອາຫານເພື່ອຫາວັນອາຫານເພາະຄວາມອ່ອນອົງ ແລະ ອາຫານອົບໃຈຂອງບຸນມີທຳໃຫ້ຄົນຂອງຮ້ານສົນໃຈ. ບໍ່ເຖິງວ່າຮ້ານນັ້ນແມ່ນບໍ່ໄດ້ເປັນສາຍທາງການຊ່ວຍສິນຄ້າ, ຄວາມຕັ້ງໃຈ ແລະ ຄວາມຊື່ສຸດຂອງເດັກເຮັດໃຫ້ເຈົ້າຂອງຮ້ານຮູ້ສຶກສະຫວັນ. ພວກເຮົາຂາຍນ້ຳເພື່ອແມ່, ຈະເຮັດໃຫ້ແມ່ພວກເຮົາມີເງິນຊື້ຢາໄດ້, ອານູເວົ້າດ້ວຍຄວາມຫຼາຍເຫັນຄວາມຈິງຈັງໃນສຳລັບບຸນມີ. ບຸນມີຊື່ຊອມໄຊມີຄວາມຈິງໃຈ ແລະ ສະຫວັນດ້ວຍແນວຄວາມຮັກຂອງພວກເຂົາ. ມື້ນັ້ນຊາຍຄົນໜຶ່ງຊື່ອາຣິຜ່ານມາເຫັນເດັກສອງຄົນກຳລັງຍິ້ມ ແລະ ກະຕືລືນຂອງເຂົາ. ອາຣິຮູ້ວ່າພາບນັ້ນບໍ່ທຳໃຫ້ເຂົາລະດັບຈິງ ແຕ່ເຮັດໃຫ້ເຂົາຮູ້ສຶກໜຶ່ງຢ່າງລຶບບໍ່ໄດ້. ອານູ ແລະ ບຸນມີໄດ້ເຂົ້າໄປສິ່ງທີ່ຄົນຫຼາຍມັກຫວັງວ່າຈະເປັນການຊ່ວຍເຫຼືອ, ແຕ່ພວກເຂົາກໍຮູ້ດີວ່າວັນນັ້ນຈະບໍ່ງ່າຍ. ຄວາມຫຼາຍຢ່າງຂອງຊາຍຄົນນັ້ນ ແມ່ນພາລະກິດທີ່ຈະນຳຄວາມຝັນຂອງເດັກເຂົ້າໄປສູ່ຄວາມຈິງ. ທຸກກຳລັງຂອງພວກເຂົາແມ່ນປະກອບກັນເພື່ອໃຫ້ແມ່ພວກເຂົາມີຄວາມສາມາດຊື້ຢາ ແລະ ອາຫານ. ພວກເຂົາຕັດສິນຂາຍເງິນໃນຂອງຕົວເອງ, ແຕ່ຄວາມທ້າທາຍທີ່ຈະປ່ຽນແປງຊີວິດແມ່ນຍັງຄົງຢູ່. ວັນໜຶ່ງຂອງການຂາຍນ້ຳ, ອານູ ແລະ ບຸນມີ ໄດ້ພົບກັບຊາຍຜູ້ສັບຫຼາຍຢ່າງບໍ່ຄາດຄິດ. ຊາຍນັ້ນຊື່ ສອນທາລາ ໄດ້ເຫັນເດັກສອງຄົນຢູ່ກາງຝູງຄວາມຍາກຈົນ ແລະ ຄວາມອ່ອນໂອງ. ມື້ນັ້ນ ສອນທາລາຕັດສິນໄດ້ຊ່ວຍເຫຼືອພວກເຂົາ ແລະ ເງິນທີ່ມີຢູ່ໃນມື້ນັ້ນໄດ້ປ່ຽນແປງຊີວິດເດັກສອງຄົນ. ອານູ ແລະ ບຸນມີຄວາມດີໃຈ ແລະ ຫຼາຍຢ່າງເຫັນຄວາມຫຼາຍຢ່າງຂອງຊາຍຄົນນັ້ນ. ພວກເຂົາຮູ້ວ່າວັນນັ້ນຄືວັນທີ່ຈະປ່ຽນແປງຊີວິດ ແລະ ຄວາມຫວັງ. ອານູ ແລະ ບຸນມີຄວາມຫວັງ, ແຕ່ພວກເຂົາຮູ້ດີວ່າຄວາມຍາກຈົນ ແລະ ຄວາມຍິ້ມຢ່າງເດັກສອງຄົນແມ່ນພາລະກິດທີ່ຈະນຳໄປສູ່ຄວາມສຳເລັດ. ໃນຄືນນັ້ນ, ອານູ ແລະ ບຸນມີ ໄດ້ຢູ່ກັບພາບຂອງຄວາມຄາບເກັນໄປ. ຄວາມຕື່ນເຕັ້ນ ແລະ ຄວາມຫຼາຍໃຈເຮັດໃຫ້ພວກເຂົາຮູ້ວ່າການຕັດສິນໃນມື້ນັ້ນຄືວັນທີ່ຈະປ່ຽນແປງຊີວິດຂອງພວກເຂົາເທົ່ານັ້ນ. ຫຼັງຈາກວັນທີ່ພວກເຂົາໄດ້ຮັບການຊ່ວຍເຫຼືອ, ອານູ ແລະ ບຸນມີ ໄດ້ຮູ້ສຶກວ່າຊີວິດຂອງພວກເຂົາແມ່ນຍັງຄົງມີຄວາມຍາກຈົນ. ແຕ່ຄວາມຄາບອົງໃນຄວາມຢາກຮູ້, ຄວາມຕື່ນເຕັ້ນ ແລະ ຄວາມຫຼາຍໃຈໄດ້ຊ່ວຍເຂົາຜ່ານມາຈາກວັນໜຶ່ງຂອງຄວາມຈິງ. ໃນທຸກມື້, ອານູ ແລະ ບຸນມີ ໄດ້ເຮັດວຽກຂາຍນ້ຳ ແລະ ເຂົາເຮັດວຽກໃນຮ້ານອາຫານເພື່ອຫາເງິນຊື້ຢາໃຫ້ແມ່. ພວກເຂົາເຂົ້າໃຈວ່າການຂາຍນ້ຳແມ່ນພາລະກິດເພື່ອຊີວິດ, ແຕ່ຄວາມທ້າທາຍທີ່ຈະຜ່ານມາຍັງຄົງສູງ. ມື້ໜຶ່ງ, ຂະນະທີ່ພວກເຂົາຍົກໄປໃນຕົ້ນຕົວເຮືອນເພື່ອຫາອາຫານເພື່ອຊື້ຢາ, ອານູ ແລະ ບຸນມີ ໄດ້ພົບກັບຜູ້ຊາຍໜຶ່ງຊື່ ນານອາທິ. ນານອາທິແມ່ນຜູ້ຊາຍອາຊີບດີ ແລະ ມີທຶນໃຫຍ່, ແຕ່ເຂົາຮູ້ສຶກວ່າຄວາມສຸກທີ່ສິ່ງຂອງຄວາມຮັກສຳລັບເດັກນ້ອຍມີຄວາມຫຼາຍກວ່າເງິນ. ອານູ ແລະ ບຸນມີ ໄດ້ສະໜອງເງິນທີ່ພວກເຂົາມີຢູ່ເພື່ອຊື້ຢາ ແລະ ອາຫານໃຫ້ແມ່. ແຕ່ຄວາມຮູ້ສຶກຂອງຄວາມອ່ອນໂອງຂອງເດັກເຮັດໃຫ້ນານອາທິຮູ້ວ່າການຊ່ວຍເຫຼືອນັ້ນມີຄວາມສຳຄັນຫຼາຍຢ່າງຕໍ່ຊີວິດ. ຄວາມຕື່ນເຕັ້ນ ແລະ ຄວາມຕັ້ງໃຈທີ່ພວກເຂົາສົ່ງໄປໃຫ້ຜູ້ຄົນນານອາທິຮູ້ວ່າຄວາມຈິງຂອງເດັກນ້ອຍສາມາດປ່ຽນແປງຊີວິດໄດ້. ຄວາມຮູ້ສຶກນີ້ເຮັດໃຫ້ນານອາທິຕັດສິນເຂົ້າໄປໃນຄວາມສົນໃຈຂອງຄວາມຮັກ ແລະ ຄວາມຮ່ວມມື. ອານູ ແລະ ບຸນມີ ໄດ້ຮັບການສະໜອງເງິນທີ່ມີຄວາມສຳຄັນສູງສຸດ. ນານອາທິຮູ້ວ່າການປ່ຽນແປງຊີວິດຂອງພວກເຂົາຈະມາຈາກຄວາມສົນໃຈ, ຄວາມຮັກ ແລະ ຄວາມຮ່ວມມື. ຄວາມສຸກຂອງເດັກນ້ອຍ ແລະ ຄວາມຫຼາຍຢ່າງຂອງອານູ ແລະ ບຸນມີ ກໍກ້າວໄປຫາຄວາມຝັນ. ພວກເຂົາຮູ້ວ່າການຕັດສິນຄືວັນນັ້ນ ຈະນຳພວກເຂົາໄປສູ່ຄວາມສຳເລັດ ແລະ ຄວາມສຸກ. ຫຼັງຈາກນັ້ນ, ອານູ ແລະ ບຸນມີ ໄດ້ພົບກັບຄົນທີ່ຈະຊ່ວຍເຫຼືອໃນຊີວິດ. ຜູ້ຊາຍນັ້ນເຮັດໃຫ້ພວກເຂົາເຂົ້າໃຈຄວາມຫຼາຍຢ່າງຂອງຄວາມອື່ນໃນຊີວິດ. ຄວາມຮູ້ສຶກນີ້ເຮັດໃຫ້ເດັກສອງຄົນມີຄວາມມຸ່ງໝັ້ນ ແລະ ກ້າວໄປຫາຄວາມຝັນໄດ້. ຄວາມສົມເພີ່ມຂອງຄວາມຮັກ, ຄວາມຫຼາຍໃຈ ແລະ ຄວາມຮ່ວມມືເຮັດໃຫ້ຊີວິດຂອງເດັກນ້ອຍ ແລະ ອານູປ່ຽນແປງໄປໃນທິດທາງທີ່ດີ. ພວກເຂົາຮູ້ວ່າທຸກການກະທຳ ແລະ ຄວາມຮູ້ສຶກແມ່ນພາລະກິດທີ່ຈະນຳເຂົາໄປຫາຄວາມສຳເລັດ. ຄວາມຄາບຂອງຊາຍຄົນນັ້ນເຮັດໃຫ້ເດັກນ້ອຍເຂົ້າໃຈຄວາມສຳຄັນຂອງຄວາມຮັກ ແລະ ຄວາມຮ່ວມມື. ພວກເຂົາເຂົ້າໃຈວ່າຄວາມສຸກບໍ່ໄດ້ມາຈາກຂອງສິ່ງເຊັ່ນເງິນ, ແຕ່ມາຈາກຄວາມຮັກທີ່ບໍ່ມີຂອງຄວາມຮັກ ແລະ ຄວາມຮ່ວມມື. ວັນໜຶ່ງ ອານູ ແລະ ບຸນມີ ໄດ້ຮູ້ສຶກວ່າຄວາມສຸກແມ່ນບໍ່ຢູ່ໃນຄວາມຮູ້ສຶກຂອງສິນຄ້າ, ແຕ່ແມ່ນຢູ່ໃນຄວາມຮັກ, ຄວາມຫຼາຍໃຈ ແລະ ຄວາມຮ່ວມມືຂອງຄົນອື່ນ. ຫຼັງຈາກວັນໜຶ່ງທີ່ອານູ ແລະ ບຸນມີ ໄດ້ຮັບການຊ່ວຍເຫຼືອເງິນ, ພວກເຂົາໄດ້ຮູ້ສຶກວ່າຄວາມຫຼາຍຂອງຄວາມຮັກ ແລະ ຄວາມຕັ້ງໃຈຂອງເດັກນ້ອຍສາມາດປ່ຽນແປງຊີວິດໄດ້. ເງິນບໍ່ໄດ້ຊ່ວຍເຫຼືອໃນການປ່ຽນແປງຈິງ, ແຕ່ຄວາມຮັກທີ່ມີ ແລະ ຄວາມສະໜອງໃຈຂອງຄົນອື່ນແມ່ນທີ່ຈະສ້າງຄວາມປາກພິເສດ. ໃນມື້ໜຶ່ງ, ອານູ ແລະ ບຸນມີ ໄດ້ພາແມ່ໄປບ້ານຜູ້ຊາຍໜຶ່ງຊື່ຈິນ, ຜູ້ທີ່ມີຄວາມສາມາດຊ່ວຍຄົນອື່ນຢ່າງຈິງໃຈ. ຈິນໄດ້ຊ່ວຍເຫຼືອພວກເຂົາຫາໄດ້ແຮງງານທີ່ປອດໄພ ແລະ ເຮັດໃຫ້ພວກເຂົາມີເງິນພໍເຮັດຊື້ຢາແມ່. ແຕ່ຄວາມຍາກຈົນບໍ່ໄດ້ຈົນວ່າບໍ່ມີຄວາມທ້າທາຍ, ພວກເຂົາຈະຍັງຕ້ອງຜ່ານມາ. ຄວາມຮັກທີ່ອານູ ແລະ ບຸນມີ ມີຕໍ່ສູ້ຕໍ່ຄວາມຍາກຈົນ ແລະ ຄວາມທ້າທາຍ. ພວກເຂົາເຂົ້າໃຈວ່າຊີວິດແມ່ນບໍ່ແມ່ນແຕ່ການມີເງິນ, ແຕ່ມີຄວາມຮັກ, ຄວາມຮ່ວມມື ແລະ ຄວາມອຸດົມໃຈ. ພວກເຂົາເລີ່ມມີຄວາມຄິດວ່າຫາຫວັງຂອງຄວາມສຸກຂອງຄວາມຮັກຂອງພວກເຂົາ. ມື້ໜຶ່ງ, ພວກເຂົາໄດ້ຮັບຂໍ້ມູນວ່າແມ່ຂອງພວກເຂົາ, ນານບູນ, ມີອາການພິການຫຼາຍ ແລະ ຈະຕ້ອງໄປຮັກສາໃນໂຮງໝໍທີ່ມີຄວາມໜ້າເປັນເຈົ້າ. ອານູ ແລະ ບຸນມີ ຮັບຮອງໃຈ ແລະ ຕັ້ງໃຈຈະດຳເນີນການເພື່ອໄປເຮັດຄວາມຝັນໃຫ້ແມ່. ອານູ ແລະ ບຸນມີ ໄດ້ຕັ້ງຕົວເຮັດຄວາມພະຍາຍາມທຸກວັນເພື່ອສົ່ງເງິນ ແລະ ຄວາມຮັກໄປຫາແມ່. ການຝຶກຮຽນ ແລະ ການທຳຄວາມດີເປັນວິທີໜຶ່ງທີ່ຈະເຮັດໃຫ້ແມ່ມີພະລັງງານໃນການຕໍ່ສູ້ເພື່ອຮັກສາຊີວິດ. ໃນຄືນໜຶ່ງ, ອານູ ແລະ ບຸນມີ ໄດ້ພາແມ່ໄປຫາໂຮງໝໍ. ນານບູນຮູ້ສຶກອ່ອນໂອງຫຼາຍ, ແຕ່ຄວາມຮັກຂອງພວກເຂົາແມ່ນການສືບຕໍ່ພະຍາຍາມທີ່ຈະເຮັດໃຫ້ແມ່ປິ່ນໜ້າ. ອານູ ແລະ ບຸນມີ ເຂົ້າໃນຫ້ອງເພື່ອພົບແມ່, ແຕ່ຫ້ອງຍັງຄົງເຫັນແມ່ປິ່ນໜ້າຢູ່ກັບຄວາມພິການ. ພວກເຂົາຮູ້ວ່າເງິນ ແລະ ຄວາມພະຍາຍາມບໍ່ພໍເພື່ອປ້ອງກັນຊີວິດ, ແຕ່ຄວາມຮັກຂອງຄົນທີ່ພວກເຂົາຮູ້ສຶກ ແລະ ຄວາມອຸດົມໃຈຈະເຮັດໃຫ້ມີຄວາມຫຼາຍທາງການຊ່ວຍເຫຼືອຈາກຄົນອື່ນມາເຮັດໃຫ້ແມ່ຢູ່ໄດ້. ທຸກຄວາມພະຍາຍາມ ແລະ ຄວາມຮັກແມ່ນທີ່ຈະນຳເຂົາໄປຫາຄວາມສຸກ. ຄືນນັ້ນ, ເຫັນແມ່ຂອງພວກເຂົາຢູ່ໂຮງໝໍ ແລະ ມີຄວາມມຸ່ງໝັ້ນຕໍ່ການຕໍ່ສູ້, ອານູ ແລະ ບຸນມີຄວາມຫຼາຍໃຈ ແລະ ຄວາມສຸກໃນໃຈຂອງພວກເຂົາ. ຄວາມຫຼາຍໃຈ ແລະ ຄວາມຮັກຂອງພວກເຂົາແມ່ນທີ່ຈະນຳໃຫ້ແມ່ຮັກສາຊີວິດຢູ່ໄດ້. ຄວາມຝັນຂອງເດັກນ້ອຍກໍໄດ້ຮັບການຕື່ນເຕັ້ນ, ແມ່ແມ່ນປິ່ນໜ້າ ແລະ ມີຄວາມສຸກ, ແຕ່ພວກເຂົາຮູ້ວ່າຄວາມສຸກຈິງແມ່ນມາຈາກຄວາມຮັກ, ຄວາມສະໜອງ ແລະ ການຮ່ວມມືຂອງຄົນອື່ນ. ຄວາມຝັນຂອງເດັກນ້ອຍສາມາດຈົບໄດ້ດ້ວຍຄວາມຮັກ ແລະ ຄວາມສຸກ. ອານູ ແລະ ບຸນມີໄດ້ຮູ້ວ່າທຸກຄວາມພະຍາຍາມ ແລະ ຄວາມຮັກຂອງຄົນອື່ນສາມາດປ່ຽນແປງຊີວິດໄດ້. ຄວາມສຸກຂອງຄໍມິກພະລັງ ແລະ ຄວາມຮັກແມ່ນທີ່ຈະເຮັດໃຫ້ພວກເຂົາສາມາດຜ່ານຄວາມຍາກຈົນໄດ້. ຄວາມຝັນຂອງເດັກນ້ອຍ ແລະ ຄວາມສຸກທີ່ເຂົາໄດ້ຮັບແມ່ນຄວາມພິເສດທີ່ບໍ່ມີຄ່າ. ຄືນໜຶ່ງ, ພວກເຂົາກັບໄປບ້ານຂອງແມ່, ແມ່ຮູ້ສຶກອ່ອນອົງແຕ່ ເມື່ອອານູ ແລະ ບຸນມີພາແມ່ກັບຄືນບ້ານ, ຄວາມສຸກທີ່ພວກເຂົາຮູ້ສຶກເປັນຄວາມສົມບູນບໍ່ຄືກ່ອນ. ຄວາມຍາກຈົນ ແລະ ຄວາມອຸດົມໃຈທີ່ພວກເຂົາຜ່ານມາໄດ້ຮັບການຍອມຮັບຈາກຄົນອື່ນເຮັດໃຫ້ແມ່ມີເຂົ້າຈິດໃຈ ແລະ ຄວາມຫຼາຍໃນການຕໍ່ສູ້ເພື່ອຮັກສາຊີວິດ. ໃນເຫດການນັ້ນ, ແມ່ຕ້ອງໄປຮັກສາກັບໂຮງໝໍ, ແຕ່ອານູ ແລະ ບຸນມີຕ້ອງດຳເນີນການຊ່ວຍເຫຼືອແມ່ໄປພ້ອມຄວາມມຸ່ງໝັ້ນ. ພວກເຂົາໄດ້ໃຊ້ຄວາມສະໜອງ ແລະ ຄວາມສຸກຂອງໃຈເພື່ອຊ່ວຍເຫຼືອແມ່. ອານູ ແລະ ບຸນມີຕ້ອງຜ່ານການທົດສອບຄວາມມຸ່ງໝັ້ນ, ພາລະກິດທີ່ຮ້າຍແຮງ ແລະ ອຸດົມໃຈຂອງແມ່. ພວກເຂົາຕ້ອງເຜີຍຕໍ່ຄວາມຍາກຈົນ, ການຄວາມຮັກຂອງພວກເຂົາແມ່ນພະລັງງານທີ່ຊ່ວຍສ້າງຄວາມເຊື່ອມໂຍງໃນຄອບຄົວ. ໃນໜ້າຫ້ອງໂຮງໝໍ, ອານູ ແລະ ບຸນມີໄດ້ເຫັນແມ່ທີ່ພະຍາຍາມຕໍ່ສູ້ ແລະ ຮັກສາຊີວິດ. ອານູຮູ້ວ່າຄວາມຮັກຂອງເດັກນ້ອຍແມ່ນສິ່ງທີ່ຊ່ວຍເຮັດໃຫ້ແມ່ມີພະລັງງານເພື່ອຕໍ່ສູ້. ບຸນມີໄດ້ອະທິບາຍແມ່ວ່າ ຄວາມຮັກແມ່ນຄວາມຮັກທີ່ບໍ່ມີຂອບເຂດ, ມັນສາມາດຊ່ວຍຊີວິດຂອງຄົນໄດ້ຫຼາຍກວ່າສິ່ງອື່ນ. ການຕໍ່ສູ້ຂອງແມ່ກໍໄດ້ຮັບການຊ່ວຍເຫຼືອໂດຍອານູ ແລະ ບຸນມີ, ເຮັດໃຫ້ແມ່ສາມາດມີແຮງຈິດໃນການຕໍ່ສູ້ ແລະ ຟື້ນຟູໄດ້. ຄວາມຮັກທີ່ສົ່ງຜົນມາຈາກຄວາມສະໜອງຂອງເດັກນ້ອຍ ແມ່ນທີ່ສ້າງເປັນຄວາມສຸກທີ່ອອກມາຈາກທຸກຄວາມຮັກ ແລະ ຄວາມພະຍາຍາມ. ຫຼັງຈາກນັ້ນ, ອານູ ແລະ ບຸນມີໄດ້ພາແມ່ກັບຄືນບ້ານໜ້າກາງ ແລະ ເຫັນແມ່ຢູ່ເປັນພະລັງງານຂອງຄວາມຮັກ. ພວກເຂົາເຂົ້າໃຈວ່າ ຄວາມຮັກທີ່ສົ່ງຜົນຈາກໃຈບໍ່ມີຂອບເຂດ ແລະ ຄວາມສຸກທີ່ມີຢູ່ໃນໄວ້ເປັນພະລັງງານທີ່ຊ່ວຍພວກເຂົາຜ່ານຄວາມຍາກຈົນ. ຄືນໜຶ່ງ, ພວກເຂົານັ່ງຮ່ວມກັນເພື່ອເຫັນວ່າຄວາມຮັກ ແລະ ຄວາມສຸກສາມາດດຶງພວກເຂົາໄປຫາຊີວິດໃໝ່. ອານູ ແລະ ບຸນມີຮູ້ວ່າພວກເຂົາຕ້ອງຮັກສາ ແລະ ສະໜອງໃຈເພື່ອຜ່ານຄວາມຍາກຈົນໄປໄດ້ ແລະ ຄວາມຮັກຂອງແມ່ກໍເປັນພະລັງງານສຳຄັນ. ພາກຮູ້ສຶກສຸກສິ້ນໃຈນີ້ ເຮັດໃຫ້ພວກເຂົາຕັ້ງໃຈວ່າພວກເຂົາຈະຄວາມຝັນໜ້ານາຍໄປໄດ້ສົມບູນ. ຄວາມຮັກທີ່ສ້າງເປັນຄວາມເຊື່ອມໂຍງ ແລະ ຄວາມສຸກທີ່ພວກເຂົາໄດ້ຮັບ ເປັນທີ່ມັກກະຕືລືລືໃນຊີວິດ. ຄວາມຝັນ ແລະ ຄວາມສຸກທີມ. ເມື່ອອານູ ແລະ ບຸນມີກັບຄືນມາບ້ານຫຼັງຈາກການຊ່ວຍເຫຼືອແມ່, ຊີວິດຂອງພວກເຂົາເລີ່ມມີຄວາມສົ່ງຜົນໜຶ່ງ, ບໍ່ແມ່ນແຕ່ຄວາມຮັກຂອງເດັກນ້ອຍເທົ່ານັ້ນ, ແຕ່ຄວາມຮັກຂອງພວກເຂົາແມ່ນທີ່ຊ່ວຍໃຫ້ແມ່ຮູ້ສຶກມີແຮງຈິດໃນການຕໍ່ສູ້ຊີວິດ. ພວກເຂົາເຂົ້າໃຈວ່າຄວາມພະຍາຍາມ ແລະ ຄວາມສະໜອງຈາກໃຈບໍ່ເຄີຍເປັນສິ່ງເສຍເລີຍ. ຄືນນັ້ນ, ອານູ ແລະ ບຸນມີໄດ້ນັ່ງພາລະກິດກັນເພື່ອຄິດແຜນໃໝ່ໃນການຊ່ວຍເຫຼືອຄົນອື່ນ. ພວກເຂົາຕັ້ງໃຈວ່າຈະສ້າງຄວາມສຸກ ແລະ ຄວາມຮັກໃຫ້ບໍ່ເພາະແຕ່ຄອບຄົວຂອງພວກເຂົາ, ແຕ່ກໍເພື່ອຄົນອື່ນເຊິ່ງຍັງຕ້ອງການຄວາມຊ່ວຍເຫຼືອ. ໃນມື້ໜຶ່ງ, ພວກເຂົາພາແມ່ໄປພົບກັບຄົນທີ່ຍາກຈົນຢູ່ໃນບ້ານໃກ້ຂ້າງ, ແຕ່ຄວາມທ້າທາຍ ແລະ ຄວາມຮັກທີ່ເຂົານຳໄປກໍເຮັດໃຫ້ຄົນນັ້ນຮູ້ສຶກຄວາມສຸກ. ອານູ ແລະ ບຸນມີເຫັນວ່າ ຄວາມສຸກບໍ່ໄດ້ມາຈາກເງິນ, ແຕ່ມາຈາກຄວາມຮັກ ແລະ ຄວາມສະໜອງຂອງໃຈ. ພາລະກິດທີ່ພວກເຂົາເຮັດບໍ່ໄດ້ງ່າຍ. ມີຄວາມຍາກຈົນໃນການຄົ້ນຫາ ແລະ ຊ່ວຍເຫຼືອ, ແຕ່ຄວາມມຸ່ງໝັ້ນຂອງພວກເຂົາເຮັດໃຫ້ທຸກຢ່າງຜ່ານໄປໄດ້. ພວກເຂົາເຂົ້າໃຈວ່າ ຄວາມຮັກທີ່ພວກເຂົາແບບບໍ່ລະຫັດກໍເຮັດໃຫ້ຄົນອື່ນມີແຮງຈິດເພື່ອຕໍ່ສູ້ຊີວິດ. ໃນຄືນນັ້ນ, ອານູ ແລະ ບຸນມີຮຽນຮູ້ວ່າຄວາມຮັກບໍ່ໄດ້ແມ່ນແຕ່ຄວາມຮູ້ສຶກອ່ອນອົງ, ແຕ່ມັນແມ່ນຄວາມສະໜອງ ແລະ ພະລັງງານທີ່ຈະຊ່ວຍເຮັດໃຫ້ຄົນອື່ນຜ່ານຄວາມຍາກຈົນໄປໄດ້. ພວກເຂົາພົບວ່າ ຄວາມຮັກທີ່ສ້າງໄດ້ດ້ວຍໃຈຈິດແມ່ນຄວາມຮັກທີ່ແທ້ຈິງ. ອານູ ແລະ ບຸນມີພົບຄວາມທ້າທາຍໃໝ່. ພວກເຂົາໄດ້ພິຈາລະນາວ່າຄວາມຮັກທີ່ຊົນເຮັດໄດ້ບໍ່ແມ່ນເພາະແຕ່ຄວາມສຸກ, ແຕ່ເພື່ອສ້າງຄວາມເຊື່ອມໂຍງ ແລະ ຄວາມຮັກທີ່ມີຄ່າຕໍ່ຄົນອື່ນ. ພວກເຂົາຮູ້ສຶກວ່າ ຄວາມຮັກທີ່ເຮັດດ້ວຍຈິດໃຈ ແລະ ຄວາມສະໜອງຈິງແມ່ນທີ່ຈະນຳໃຫ້ຊີວິດປ່ຽນແປງໄປໃນທາງທີ່ດີຂຶ້ນ. ການຕໍ່ສູ້ ແລະ ຄວາມຮັກຂອງພວກເຂົາເຮັດໃຫ້ແມ່ຮູ້ສຶກມີພະລັງງານຫຼາຍຂຶ້ນ ແລະ ເຮັດໃຫ້ອານູ ແລະ ບຸນມີຄວາມເຊື່ອມໂຍງ ແລະ ຄວາມຮັກທີ່ແທ້ຈິງຕໍ່ຄົນອື່ນໄດ້ຢ່າງຊັດເຈນ. ພາກນີ້, ພວກເຂົາໄດ້ຮູ້ສຶກວ່າ ຄວາມຮັກຂອງເດັກນ້ອຍສາມາດສ້າງຄວາມເຊື່ອມໂຍງທີ່ຊ່ວຍພວກເຂົາຜ່ານຄວາມຍາກຈົນໄປໄດ້. ຄວາມຮັກທີ່ແທ້ຈິງ ແລະ ຄວາມສຸກທີ່ມາຈາກຄວາມຮັກແມ່ນພະລັງງານສຳຄັນໃນຊີວິດ. ເມື່ອອານູ ແລະ ບຸນມີໄດ້ຮັບການສະໜອງ ແລະ ຄວາມຊ່ວຍເຫຼືອຈາກຄົນອື່ນໃນຊ່ວງເວລາທີ່ຜ່ານມາ, ຊີວິດຂອງພວກເຂົາເລີ່ມມີຄວາມສົ່ງຜົນທີ່ແຈ້ງຊັດ. ບໍ່ພຽງແຕ່ຄວາມຮັກລະຫວ່າງພວກເຂົາ ແຕ່ຄອບຄົວຂອງພວກເຂົາ, ແຕ່ຍັງເປັນການຕື່ນເຕືອນໃຫ້ແມ່ເຮັດໃຫ້ເຂົາຮູ້ສຶກຄວາມຮັກຂອງຕົນເອງ ແລະ ພະລັງງານໃນການຕໍ່ສູ້. ຄືນນັ້ນ, ພວກເຂົາໄດ້ນັ່ງຄິດແຜນການຊ່ວຍເຫຼືອຄົນອື່ນໃນຊຸມຊົນ. ພວກເຂົາຮູ້ວ່າຄວາມຮັກບໍ່ໄດ້ຈະເປັນແຕ່ຄວາມຮູ້ສຶກອ່ອນໂອນ, ແຕ່ມັນແມ່ນພະລັງງານທີ່ຊ່ວຍໃຫ້ຊີວິດຄົນອື່ນດີຂຶ້ນ. ເມື່ອເຂົາເລີ່ມຊ່ວຍເຫຼືອຄົນອື່ນ, ພວກເຂົາເຫັນຄວາມສາມາດ ແລະ ຄວາມດີຂອງຄົນອື່ນ. ອານູ ແລະ ບຸນມີເຫັນວ່າ ຄວາມຍາກຈົນບໍ່ແມ່ນອຸດສານທີ່ຈະຢຸດຊີວິດຂອງພວກເຂົາ, ແຕ່ເປັນສິ່ງທີ່ເຮັດໃຫ້ພວກເຂົາຮູ້ຄວາມສະໜອງ, ຄວາມຮັກ ແລະ ຄວາມຮູ້ທີ່ມີຄ່າ. ໃນເວລາທີ່ຜ່ານມາ, ອານູ ແລະ ບຸນມີໄດ້ຮັບການສະໜອງເງິນຈາກຄົນດີໃນຊຸມຊົນ, ແຕ່ມັນຍັງບໍ່ພໍ. ພວກເຂົາຕັ້ງໃຈວ່າຈະເຮັດໃຫ້ຄົນອື່ນໄດ້ຮູ້ສຶກຄວາມສຸກ, ແຕ່ມັນບໍ່ໄດ້ງ່າຍໜຶ່ງ. ເມື່ອພວກເຂົາເຂົ້າໃຈວ່າຄວາມຮັກຂອງເດັກນ້ອຍແມ່ນພະລັງງານທີ່ສຳຄັນ, ພວກເຂົາເລີ່ມຄິດແຜນໃໝ່ໃນການສ້າງຄວາມຮັກ ແລະ ຄວາມສຸກກັບຄົນອື່ນໃນຊຸມຊົນ. ພວກເຂົາຕັ້ງໃຈວ່າຄວາມຮັກຂອງພວກເຂົາເພື່ອຄົນອື່ນຈະເຮັດໃຫ້ຄົນອື່ນຮູ້ສຶກຄວາມສຸກທີ່ແທ້ຈິງ. ຄືນໜຶ່ງ, ອານູ ແລະ ບຸນມີໄດ້ຊ່ວຍຄົນສູງອາຍຸຄົນໜຶ່ງໃນຊຸມຊົນທີ່ຂາດຄວາມໄວ້ວາງ. ຄົນນັ້ນມີອາການຄວາມເສຍຫາຍທາງສຸຂະພາບ, ແຕ່ອານູ ແລະ ບຸນມີຄວາມຮັກ ແລະ ຄວາມສະໜອງທີ່ຈະຊ່ວຍເຫຼືອເຂົາ. ພວກເຂົານຳເຄື່ອງອາຫານ, ນຳເຄື່ອງເພື່ອການຮັກສາເຂົາ ແລະ ເພີ່ມຄວາມສຸກໃນຊີວິດ. ໃນການຊ່ວຍເຫຼືອນັ້ນ, ອານູ ແລະ ບຸນມີເຫັນວ່າ ຄວາມຮັກທີ່ເຮັດດ້ວຍຈິດໃຈບໍ່ເຄີຍສູນເສຍ. ມັນເຮັດໃຫ້ຄົນອື່ນຮູ້ສຶກວ່າຊີວິດຍັງຄົນຍັງມີຄວາມໜ່ວຍຈາກຄວາມສຸກ, ຄວາມຮັກ ແລະ ຄວາມສະໜອງຈາກໃຈ. ເຮືອນນັ້ນເລີ່ມມີຄວາມສຸກ ແລະ ຄວາມຄິດບວກຂຶ້ນ. ອານູ ແລະ ບຸນມີຄວາມສາມາດສ້າງຄວາມຮັກ ແລະ ຄວາມສຸກກັບຄົນອື່ນໄດ້ແບບຂະໜາດ. ພວກເຂົາຮູ້ສຶກວ່າຄວາມສຸກທີ່ມາຈາກຄວາມຮັກ ແລະ ຄວາມສະໜອງຈາກໃຈ ແມ່ນສິ່ງທີ່ຈະເຮັດໃຫ້ຊີວິດປ່ຽນແປງໄປໄດ້ແບບມີຄ່າ. ໃນພາກນີ້, ຄວາມຮັກຂອງອານູ ແລະ ບຸນມີໄດ້ສ້າງຜົນທີ່ຊັດເຈນໃນຊຸມຊົນ. ຄວາມຮັກຂອງເດັກນ້ອຍຊ່ວຍຄົນອື່ນຮູ້ສຶກຄວາມສຸກ ແລະ ຄວາມສະໜອງແບບທີ່ແທ້ຈິງ. ເມື່ອເຮົາເຂົ້າສູ່ຂະບວນຊີວິດຫຼັງຈາກທີ່ອານູ ແລະ ບຸນມີເລີ່ມເຮັດວຽກຊ່ວຍຄົນອື່ນໃນຊຸມຊົນ, ພວກເຂົາໄດ້ພົບກັບຄວາມທ້າທາຍທາງຄວາມຮັກຂອງຄົນໃນຊຸມຊົນ. ຄວາມທ້າທາຍບໍ່ແມ່ນແຕ່ການຮັບໃຊ້ເງິນ, ແຕ່ແມ່ນການຕໍ່ສູ້ໃນຄວາມຄິດ, ຄວາມຮູ້ ແລະ ຄວາມມຸ່ງໝາຍ. ມື້ໜຶ່ງ, ອານູ ແລະ ບຸນມີໄດ້ພົບກັບເດັກນ້ອຍຄົນໜຶ່ງໃນຊຸມຊົນທີ່ຕ້ອງການຄວາມຊ່ວຍເຫຼືອ. ເດັກນ້ອຍຄົນນີ້ມີພໍ່ປ້ອນຄວາມສຸກໃນຊີວິດ, ແຕ່ມັນຖືກຂັດຂ້ອງດ້ວຍຄວາມຍາກຈົນ ແລະ ຂັດຂ້ອງຄົນອື່ນ. ອານູ ແລະ ບຸນມີຄວາມຕັ້ງໃຈທີ່ຈະຊ່ວຍເຫຼືອເຂົາ, ແລະ ນີ້ເປັນຈຸດເລີ່ມຕົ້ນຂອງພາກສູງສຸດໃນຊີວິດຂອງພວກເຂົາ. ຄົນອື່ນໃນຊຸມຊົນທີ່ອານູ ແລະ ບຸນມີໄດ້ຊ່ວຍ ເລີ່ມຮູ້ສຶກຄວາມສຸກ ແລະ ຄວາມສະໜອງທີ່ມາຈາກການແບ່ງປັນ. ຄວາມສຸກບໍ່ໄດ້ມາຈາກເງິນ ຫຼື ຄວາມຮູ້ສຶກອ່ອນໂອນ, ແຕ່ມັນມາຈາກຄວາມສົມເພີຍ ແລະ ຄວາມຮັກທີ່ຖືກຝຶກໜຶ່ງກັນແລະກັນ. ຄືນນັ້ນ, ອານູ ແລະ ບຸນມີປະສົບການໃໝ່ເກີນຄາວວ່າ ຊີວິດບໍ່ໄດ້ງ່າຍເສຍຫຼາຍຂຶ້ນ, ພວກເຂົາຕ້ອງເຜີຍເພີ່ງຄວາມຍາກຈົນ, ເຜີຍເພີ່ງຄວາມຮັກຂອງຄົນໃນຊຸມຊົນ ແລະ ເຜີຍເພີ່ງຄວາມສາມາດທີ່ຕ້ອງການຂອງພວກເຂົາເພື່ອຊ່ວຍເຫຼືອຜູ້ອື່ນ. ເມື່ອອານູ ແລະ ບຸນມີເຮັດວຽກໃນຊຸມຊົນ, ພວກເຂົາເຫັນວ່າຄວາມຮັກບໍ່ໄດ້ຈະກຳນົດໂດຍອາຍຸ ຫຼື ສັງຄົມ. ຄວາມຮັກຈະມາຈາກຄວາມສົມເພີຍ, ຄວາມດີຂອງຈິດໃຈ ແລະ ຄວາມພະຍາຍາມ. ອານູ ແລະ ບຸນມີຄວາມຊຶ່ງຈິດເຫັນ ແລະ ເລີ່ມຂັດຂຶ້ນໃນການຮັກສາ ແລະ ຊ່ວຍເຫຼືອຄົນອື່ນ. ໃນເວລານີ້, ອານູ ແລະ ບຸນມີໄດ້ພົບກັບຄວາມສຳເລັດເຫັນໄດ້ຢ່າງຊັດເຈນ. ຄວາມຮັກຂອງພວກເຂົາໄດ້ຊ່ວຍເຫຼືອຊີວິດຂອງຄົນອື່ນໃນຊຸມຊົນ ແລະ ສ້າງຄວາມສຸກ ແລະ ຄວາມສະໜອງໃນເພາະຊາດ. ພາກນີ້ສະແດງໃຫ້ເຫັນວ່າ ຄວາມຮັກ ແລະ ຄວາມສະໜອງບໍ່ແມ່ນພຽງແຕ່ຄວາມຮູ້ສຶກທາງອາຍຸ, ແຕ່ແມ່ນຄວາມສາມາດທີ່ຈະຊ່ວຍເຫຼືອຄົນອື່ນໃນຊີວິດ ແລະ ສ້າງຄວາມສຸກຢ່າງແທ້ຈິງ. ເວລາຜ່ານໄປຫຼາຍປີ, ຊີວິດຂອງອານູ ແລະ ບຸນມີບໍ່ເຫັນແມ່ນເຊັ່ນເກົ່າອີກຕໍ່ໄປ. ຄວາມຍາກຈົນ ແລະ ຄວາມຫຍຸ້ງຍາກທີ່ເຄີຍເຮັດໃຫ້ພວກເຂົາຮ້ອງໄຫ້ໃນຄືນມືດ ເປັນພຽງຄວາມທົດຈຳໃນອະດີດ. ແຕ່ຄວາມຈື່ຈຳນັ້ນບໍ່ເຄີຍຈາງຫາຍ, ມັນກາຍເປັນກຳລັງໃຈທີ່ຜັກດັນໃຫ້ພວກເຂົາດຳເນີນຊີວິດຢ່າງມີຄວາມໝາຍ. ຫຼັງຈາກການຮ່ວມມືຊ່ວຍເຫຼືອຊຸມຊົນມາເປັນເວລາຫຼາຍປີ, ຊື່ຂອງອານູ ແລະ ບຸນມີກາຍເປັນທີ່ຮູ້ຈັກໃນເມືອງຂອງພວກເຂົາ. ພວກເຂົາບໍ່ແມ່ນພຽງແຕ່ຜູ້ຊ່ວຍເຫຼືອຄົນຍາກຈົນ, ແຕ່ເປັນສັນຍາລັກຂອງຄວາມຫວັງ ແລະ ຄວາມເຊື່ອໃນຄວາມດີ. ໃນແຕ່ລະວັນ, ຄົນຫຼາຍເຂົ້າມາຢ້ຽມບ້ານເພື່ອຮັບຟັງເລື່ອງລາວຂອງພວກເຂົາ, ແລະ ພາລະກິດນ້ອຍຂອງເດັກສອງຄົນກາຍເປັນແຮງບັນດານໃຈໃຫ້ຫຼາຍຄົນໃນຊຸມຊົນເຮັດຄວາມດີ. ແມ່ຂອງພວກເຂົາ, ນາງບຸນ, ບັດນີ້ມີສຸຂະພາບດີຂຶ້ນຫຼາຍ. ນາງສາມາດເດີນໄດ້ຢ່າງຊ້າ ແລະ ມັກຈະອອກມານັ່ງມອງແມ່ນ້ຳເມກອງກັບລູກເມື່ອຕອນແລງ. ນາງມັກກ່າວດ້ວຍສຽງອ່ອນໂອນວ່າ, ທຸກຄວາມເຈັບປວດໃນອະດີດເປັນບົດຮຽນຂອງຄວາມຮັກ. ບໍ່ມີສິ່ງໃດໃນໂລກນີ້ທີ່ຊ່ວຍເຮົາໄດ້ຫຼາຍເທົ່າກັບການມີໃຈທີ່ດີ. ອານູ ແລະ ບຸນມີຟັງແມ່ດ້ວຍຄວາມສຸກ ແລະ ຄວາມຮູ້ສຶກພູມໃຈ. ພວກເຂົາຮູ້ວ່າຖ້າບໍ່ມີຄວາມອົດທົນ ແລະ ຄວາມຮັກຈາກແມ່, ພວກເຂົາຄົງບໍ່ມາຮອດຈຸດນີ້. ຫຼັງຈາກນັ້ນ, ອານູໄດ້ຮັບທຶນໃຫ້ໄປຮຽນຕໍ່ທີ່ນະຄອນຫຼວງວຽງຈັນ. ລາວຮຽນດ້ານສັງຄົມເພື່ອຈະກັບມາຊ່ວຍຄົນທີ່ຍາກຈົນເຊັ່ນທີ່ຕົນເຄີຍຜ່ານມາ. ສ່ວນບຸນມີນ້ອງສາວຜູ້ອ່ອນອົງກໍໄດ້ເຮັດວຽກເປັນຄູສອນເດັກນ້ອຍໃນໂຮງຮຽນບ້ານ. ນາງບໍ່ພຽງແຕ່ສອນຕົວອັກສອນ, ແຕ່ຍັງສອນເດັກໃຫ້ເຂົ້າໃຈຄວາມໝາຍຂອງຄຳວ່າຮັກ ແລະ ແບ່ງປັນ. ເມື່ອເດັກນ້ອຍຫົວເຫາະ ຫຼື ຍື່ນມືຊ່ວຍເຫຼືອເພື່ອນທີ່ລົດດິນ, ບຸນມີມັກຈະຍິ້ມ ແລະ ຄິດເຖິງອະດີດຂອງຕົນເອງ. ວັນໜຶ່ງ, ພວກເຂົາຈັດພິທີນ້ອຍຢູ່ຂ້າງແມ່ນ້ຳມີກອງ ເພື່ອຂອບໃຈທຸກຄົນທີ່ເຄີຍຢືນຂ້າງພວກເຂົາ. ຄົນໃນຊຸມຊົນມາຮ່ວມຈຳນວນຫຼາຍ ແລະ ພວກເຂົາໄດ້ເວົ້າເຖິງຄວາມທຸກຍາກ ແລະ ການຕໍ່ສູ້ຂອງຊີວິດໃນອະດີດ. ອານູເວົ້າດ້ວຍສຽງໜັກແໜ້ນວ່າ, ຄວາມຈິງແລ້ວ, ພວກເຮົາບໍ່ໄດ້ມີຊີວິດທີ່ດີກວ່າຄົນອື່ນ, ແຕ່ສິ່ງທີ່ເຮົາມີຄືກັນທຸກຄົນ ແມ່ນຄວາມຮັກ ແລະ ຄວາມເຊື່ອໃນຄວາມດີ. ຖ້າມີສິ່ງນີ້, ຄວາມຫວັງຈະບໍ່ເຄີຍໝົດໄປ. ສຽງຂອງລາວທຳໃຫ້ຫຼາຍຄົນນ້ຳຕາໄຫຼ ແລະ ມອງຫຼັງຊັບຊ້ອນເພື່ອຄິດເຖິງຊີວິດຂອງຕົນເອງ. ຫຼັງຈາກພິທີຈົບລົງ, ນາງບຸນນັ່ງມອງລູກສອງຄົນຂອງນາງດ້ວຍຄວາມຮູ້ສຶກອີ່ມໃຈ. ນາງບໍ່ເວົ້າຫຍັງ, ແຕ່ສາຍຕາຂອງນາງເຕັມໄປດ້ວຍຄວາມພູມໃຈ ແລະ ຄວາມຮັກທີ່ບໍ່ມີຂອບເຂດ. ນາງຮູ້ດີວ່າຄວາມຫຍຸ້ງຍາກທີ່ເຄີຍຜ່ານມາ ແມ່ນຄວາມສວຍງາມຂອງຊີວິດຢ່າງໜຶ່ງ, ເພາະມັນທຳໃຫ້ພວກເຂົາເຂົ້າໃຈຄວາມໝາຍທີ່ແທ້ຈິງຂອງຄຳວ່າຮັກ. ທ້າຍສຸດໃນຄືນນັ້ນ, ເມື່ອແສງຈັນສ່ອງສ່ອງໃສ່ແມ່ນ້ຳມີກອງທີ່ສະທ້ອນເປັນຄືນທີ່ເງົາງາມ, ອານູ ແລະ ບຸນມີໄດ້ນັ່ງຂ້າງແມ່ພ້ອມມອງເບິ່ງດວງຈັນຢ່າງງຽບ. ຄວາມງຽບນັ້ນບໍ່ແມ່ນຄວາມເຫງົາ, ແຕ່ເປັນຄວາມສຸກທີ່